ຄັນແຫລັນນະທຸກຄົນເອີຍ. ຖືກເລີຍຄົນ ຖືກເລີຍ ຖືກເລີຍ. ນີ້ ເອົາເບິ່ງ ເອົາເບິ່ງ ເອົາເບິ່ງ. ນີ້ ໂອ້ ເຮັດເຫງົາທຸກຄົນເອີຍ. ເຮົາເຮັດໄວ້ອັນນັ້ນນະ ສອງມື້ເຮົາເຮັດໄວ້ນະ ຕັ້ງແຕ່ວັນ ຕອນແລກວັນເສົາເຮົາເຮັດໄວ້ນະ. ມື້ວານນີ້ເຮົາກໍໄປໄດ້ມາ ມື້ນີ້ກໍວັນຈັນບໍ ແລ້ວມື້ນີ້ວັນອັງຄານເນາະ ແມ່ນເນາະ. ເຮົາເຮັດໄວ້ນະ ສອງມື້ເລີຍທຸກຄົນເອີຍ. ນະ ມັນກ່ຽວກັບໄມ້ນ້ອຍນີ້. ທັກທາຍສະບາຍດີແມ່ພີ່ນ້ອງໝົດທຸກຄົນ. ມື້ນີ້ກະມາຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ, ແຕ່ເຮົາວ່າຈະໄປຫາຢາມແຫວແລ່ນນະ ເພາະວ່າເຮົາເຮັດແຫວໄວ້ໄດ້ສອງມື້ສາມມື້ ແຕ່ບໍ່ຮູ້ຈັກວ່າມັນລະຖືກຫຼືບໍ່ຖືກ. ແຕ່ມື້ນີ້ກະເປັນສີຄຶ້ມໆຝົນພີ່ນ້ອງເອີຍ, ແຕ່ເຮົາວ່າຈະໄປເບິ່ງອັນແຫວແລ່ນເຮົານະວ່າມັນລະຖືກບໍ່. ເຮົາເຮັດໄວ້ໄດ້ສອງມື້ສາມມື້ແລ້ວ ເຮົາກໍໄປຢາມລອງເບິ່ງ ເພາະເຮົາບໍ່ໄດ້ມາສອງມື້ພີ່ນ້ອງເອີຍ. ແຕ່ເຮົາກໍໄປຢາມເບິ່ງກ່ອນ ໄປເບິ່ງນຳເດພີ່ນ້ອງເອີຍ. ມາພີ່ນ້ອງ ນີ້ມາໄຂ່ເຕົ້າພີ່ນ້ອງເອີຍ. ນັ້ນນີ້ ດຽວເຮົາກິນລອງເບິ່ງ. ຫວານເດ້ພີ່ນ້ອງ ແຕ່ມັນຫາກະສຸກ ທະລະອີ່ມມາເລີຍນະ. ອັນນີ້ມັນສຸກ ຫາກະຈະສຸກ. ຫາມາດິບມັນກະຫາກິນຍາກໄດ໋ພີ່ນ້ອງ ໝາກນີ້ນະ ໝາກ ບ້ານຂ້ອຍວ່າໝາກໄຂ່ເຕົ້ານີ້ນະ. ທະລະສຸກ ທະລະອີ່ມຄັກນະ ມີຫວານປານເລີ. ນີ້ເພາະໄກ່ປ່າ ເພາະໄກ່ປ່າສະຍັງໃໝ່ໆຢູ່ເລີຍນະພີ່ນ້ອງນະ. ໄປເລີຍ. ໂອ້ ພີ່ນ້ອງນີ້ ຫອຍເລີພີ່ນ້ອງເອີຍ. ນະ ໜ່ວຍນີ້ກັນນະ ນະນີ້ ສອງໜ່ວຍ. ດຽວເຮົາຊິເກັບເມືອຂັງໄວ້ພີ່ນ້ອງເອີຍ ໄວ້ພຸ້ນລະ ຄລິບໜ້າຍັງຖ່າຍໃຫ້ເບິ່ງພີ່ນ້ອງເອີຍ ວ່າຊິເຮັດ ຖ່າຍແບບຕົ້ມຫອຍເລີນະ ໄວ້ຄລິບໜ້າ. ຕອນນີ້ເຮົາເອົາເມືອຂັງໄວ້ກ່ອນ ໃຫ້ມັນຖ່າຍຂີ້ອອກກ່ອນນະ. ຖ້າກິນຕອນນີ້ມັນກະມີຂີ້ດິນຫຼາຍນະ ເຮົາຊິເອົາເມືອຂັງໄວ້ກ່ອນ. ນັ້ນນີ້ພີ່ນ້ອງນີ້ ອັນນີ້ຫອຍເກັດ ຫອຍເກັດ ໄດ້ຫອຍເກັດສອງ ຫອຍເລີສອງນະ ຕອນນີ້ນະ. ເຮົາຊິເອົາເມືອຂັງໄວ້ກ່ອນ. ຕອນນີ້ເຮົາກໍໄດ້ມາຮອດແລ້ວທຸກຄົນເອີຍ ອັນແຫວເຮົານະ ກົກໄມ້ໂຕນີ້ລະ ເຮົາເຮັດເທື່ອນະ ກົກໄມ້ໂຕນີ້ ໂຕໄມ້ຂີ້ເຫຼັກ ໄມ້ຂາວໆນີ້. ດຽວເຮົາໄປເບິ່ງເນາະ. ແຕ່ມັນກໍເຫງົາເລີຍທຸກຄົນເອີຍ ເພາະມື້ຄືນນີ້ກໍຝົນຕົກ. ເຮົາບໍ່ຄິດວ່າມັນລະຖືກທຸກຄົນເອີຍ ເພາະວ່າເຮົາເຫັນຕັ້ງແຕ່ຕອນແລກວັນເສົາພຸ້ນ ເຮົາມາຫາເລາະຫາຍິງນະ ເຮົາກໍເຮັດແຫວຊື່ ແຕ່ມື້ວັນທິດເຮົາກໍບໍ່ໄດ້ມາ. ວັນຈັນ ວັນຄານ ມື້ນີ້ເຮົາຍັງມານະ. ນ້ຳກ້ຽວໄມ້ນີ້ ກ້ຽວໄມ້ນີ້. ເຮົາແກະເອົານີ້ເລີຍ. ພິຊິດມາລະທຶກຄົນເອີຍ. ກະເຫຍົາແລ້ວທຸກຄົນເອີຍ ກະຍັງທັນຕາຍທຸກຄົນ. ປະມານ 2 ໂລທຸກຄົນເອີຍ ໃຫຍ່ເຕີບ. ສອງມື້ລະ ເຮົາບໍ່ໄດ້ມາຢາມມັນ ເຮົາກໍບໍ່ຄິດວ່າມັນລະຖືກນະ. ເກືອບ 2 ໂລ 2 ໂລ ຄັນມີຮອດກໍປະມານໂລ 8 ໂລ 9 ໄດ້ທຸກຄົນເອີຍ. ໃຫຍ່ເຕີບເລີຍ. ນະ ໄມ້ຕົວນີ້ລະ ເຮົາມາຫາລັດແລງ ມື້ວັນເສົາຕອນແລງຫັ້ນນະ ເຮົາເຫັນຢູ່ນີ້ ເຮົາຍິງໄປຖືກແລ້ວມັນແດງຂຶ້ນເທິງພຸ້ນ ເຮົາກໍເລີຍເຮັດແຫວໃສ່ນະ. ແຕ່ມື້ວັນທິດນັ້ນກໍເຮົາກໍບໍ່ໄດ້ມາຢາມເລີຍນະ ເປັນກໍບໍ່ໄດ້ມາ ເຮົາມາມື້ນີ້ສອງມື້ທຸກຄົນເອີຍ ເຮົາບໍ່ຄິດວ່າມັນລະຖືກນະ. ມາແລ້ວ ມາແລ້ວທຸກຄົນເອີຍ. ມັນກໍເຫຍົາແລ້ວທຸກຄົນເອີຍ ແຕ່ຍັງທັນຕາຍນະ ສອງມື້ແລ້ວ. ໄປ ອອກບັດນີ້ ອອກໄດ້ທຸກຄົນເອີຍ ບັດນີ້. ໂອ້ຍ ລືມຝາແລ້ວທຸກຄົນເອີຍ ໂອ້ຍ ໄດ້ແລ່ນລືມຝາແລ້ວ. ຕອນນີ້ເຮົາກໍໄດ້ມາຮອດຖຽງແລ້ວທຸກຄົນເອີຍ ດຽວເຮົາຊິເຮັດໂຄ້ແລ່ນແລ້ວບັດນີ້ນະ ນະ ແລ່ນເຮົາກໍ ດຽວເຮົາຊິເຮັດໂຄ້ກ່ອນ ໄປຫາຟືນກໍຜຸໄວ້ກ່ອນທຸກຄົນເອີຍ ມັນຍັງບໍ່ທັນຕາຍ. ນີ້ທຸກຄົນ ແລ່ນເຮົານີ້ ຕອນນີ້ເຮົາກໍດັງໄຟທຸກຄົນເອີຍ. ພີ່ນ້ອງ ເຮົາກຳລັງຈະ ອັນນີ້ຈະໂຄ້ເດີບັດນີ້ພີ່ນ້ອງເອີຍ. ໂອ້ ຍັງແຫ້ງຢູ່ເດ້ ມັນກໍບັດນີ້ນະ. ໄຟເຮົາກໍຕິດແລ້ວ ເຮົາກໍຊິໂຄ້ແລ້ວບັດນີ້ນະ. າໄໝ? ໄປລະ ຕອນນີ້ໄດ້ຈີ່ແລ້ວທຸກຄົນເອີຍ ດຽວເຮົາກະຊິໄປເຈາະທຸກຄົນ ມື້ນີ້ນະ ເຈາະໄປລ້າງກ່ອນ ໄປ ເຈາະໄປລ້າງ. ມັນເດ້. ປີ້ງໄວ້ກ່ອນ. ຕອນນີ້ເຮົາກໍໄດ້ເຈາະໄດ້ຄູເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ອັນນີ້ ນີ້ກະເຄື່ອງໃນມັນ ຕັບມັນທຸກຄົນ ຕັບແລ່ນໃຫຍ່ທຸກຄົນເອີຍ. ມື້ນີ້ກະດຽວເຮົາກະຊິຄູກິນໂຕນີ້ແຫຼະທຸກຄົນເອີຍ. ພວກໂຫ ພີເລີມັນນີ້ ສ່ວນກະໂຕມັນກະເຮົາກະເອົາໄວ້ກິນພຸ້ນລະ ກັບຄອບຄົວມື້ແລງນະ ກິນຢູ່ບ້ານ. ແຕ່ໂຕນີ້ກິນງ່າຍຕອນທ່ຽງນີ້ ຢູ່ນີ້ ຕອນນີ້ກະເຮົາກະຊິປີ້ງຕີນມັນກັບໂຫມັນກິນ ປີ້ງໂຫທ່າບີນະທຸກຄົນ. ຮຽນສູດບ່າວປັນກັບບ່າວຄຳສອນເພິ່ນເຮັດຕອນນັ້ນນະ ຕອນທີ່ເຮົາຂຶ້ນໄປປ່າ. ອັນນີ້ເຮົາກະຊິ ນີ້ແຫຼະ ປີ້ງໂຫກັບປີ້ງຕີນລະກິນມື້ນີ້ ປີ້ງໂຫທ່າບີນະ. ອັນນີ້ນະພີ່ນ້ອງ ປີ້ງນີ້ນະ ເສື້ອບີເສື້ອເພິ່ນຮຽບຮ້ອຍແລ້ວພີ່ນ້ອງເອີຍ. ເສື້ອເກີດເປັນໂນກໍເສື້ອແລ້ວລະນີ້ນະ ແຕ່ບີມັນກໍ ເຮົາໄດ້ເສື້ອໜ້ອຍດຽວໜຶ່ງ ມັນດຶງມາມັນແຕກພີ່ນ້ອງເອີຍ. ໄດ້ເສື້ອບີ ບີຫຼາຍຊ້ຳ. ອັນນີ້ເຮົາໝັກໄວ້ຈັກໜ້ອຍ ດຽວໄປຫາໄມ້ປີ້ງກ່ອນ ປີ້ງ. ຕ້ອງເຮັດສອງໄມ້ປີ້ງເນາະ. ຮ້ອຍ ພີ່ນ້ອງ ມີແຕ່ລໍມັນສຸກເລີຍບັດນີ້ນະ ປີ້ງໂຫທ່າບີ. ປີ້ງຫົວທາບີຫັ້ນກໍສຸກແລ້ວພີ່ນ້ອງເອີຍ ບັດນີ້ນະ. ອັນນີ້ແຮມບໍ່ຫ້ອຍຢູ່ຖອຍ. ອັນນີ້ກໍຍັງເຫຼືອແຕ່ອັນນີ້ ປີ້ງຕັບມັນຍັງທັນສຸກຄັກ ດຽວເຮົາລໍປີ້ງຕັບມັນຈັກໜ້ອຍ. ແຕ່ປີ້ງຫົວມັນຄືຊິສຸກແລ້ວ ດຽວເອົາອັນນີ້ໄປຂຶ້ນໄປເກັບກ່ອນ ດຽວຖ້າປີ້ງຕັບກ່ອນຈັກໜ້ອຍ. ໂຕ ພີ່ນ້ອງເບິ່ງເດ້. ນີ້ຕັບມັນເດ້ ຕັບມັນ. ລອງຊີມພຸງມັນໜ່ອຍ. ພຸງແລ່ນນະ ເວລາເຮົາກິນນີ້ມັນຈະຫຍ້ຳກຶດໆໜ້ອຍ ແຊບເລີຍພຸງແລ່ນກະ ລົດຊາດໃຊ້ໄດ້ເນາະ. ມັນແຊບຢູ່ນີ້ ປີ້ງຫົວທາບີກັບປີ້ງພຸງແລ່ນ ແຊບເນາະ. ພ້ອມເສີບພີ່ນ້ອງເອີຍ ຮຽບຮ້ອຍໄປ. ນີ້ເຮົາກໍຕຳແຈ່ວຢູ່ເນາະມື້ນີ້ນະ. ຕຳແຈ່ວແລ້ວເຮົາກໍຊິໄດ້ກິນແລ້ວບັດນີ້ນະ. ກິນເຂົ້າເດ້ພີ່ນ້ອງເອີຍ ມື້ນີ້ນະ ມີປີ້ງຫົວແລ່ນນຳແດ່ ຕຳແຕງແດ່ພີ່ນ້ອງເອີຍ. ມາເດີພີ່ນ້ອງເດີ ກິນເຂົ້າທ່ຽງນຳດຽວພີ່ນ້ອງເອີຍ. ປີ້ງຫົວແລ່ນນີ້ພີ່ນ້ອງ ດຽວເຮົາຊິກິນຕັບມາກ່ອນ. ຂົມໆ ຈັກໜ້ອຍເນາະ ບີມັນກະຖືໜ້ອຍດຽວໜຶ່ງ ເຖິງມາກະເຕະເຮໝົດໜ້ອຍ. ຕຳແຕງ. ເອີ ເອົາເງິນມາໄວ້ເດີຊະເນາະ ຕຳຍາວ ເອົາໄປປີ້ງ. ຍາມເນາະ ໃຫຍ່ເນາະ. ຕອນນີ້ກໍຂ້ອຍກໍໄດ້ກິນເຂົ້າກິນນ້ຳອີ່ມແລ້ວພີ່ນ້ອງເອີຍ ກໍອັນຄລິບນີ້ກໍຂໍຈົບລົງພຽງສ່ຳນີ້ລະ ກໍຂໍຂອບໃຈຜູ້ຕິດຕາມຮັບຊົມ ເອົາໄວ້ຄລິບໜ້າພຸ້ນລະ ຍັງພົບພໍ້ກັນໃໝ່ອີກ.